ທ້າຍປີຜ່ານມາມັນຫຼຸດລົງມາແລ້ວເນາະ ຈະນິ່ງແລ້ວ. ແຕ່ວ່າແຕ່ມັນເປັນຫຍັງ ແຕ່ລະປ່ຽນວ່າຄ່າເງິນກີບຂອງເຮົານີ້ນະ ຫຍັງຄືວ່າເໜັງຕີງ ແລະ ອ່ອນຄ່າຢູ່ເລື້ອຍໆນະ. ສອງຢ່າງນີ້ມັນບໍ່ໄດ້ກ່ຽວຂ້ອງ ຫຼືມັນສຳພັນກັນຈັ່ງໃດ? ເຮົານຳເຂົ້ານີ້ ໂດຍສະເພາະສິນຄ້າອຸປະໂພກບໍລິໂພກນີ້ ເຈົ້າ ຍັງກວມຢູ່ໃນກະຕ່າຂອງ CPI ກວມຫຼາຍກວ່າ 50 ກວ່າເປີເຊັນ. ບາດນີ້ມາບວກກັບຈຸດພິເສດເຮົາອີກ ເຮົາຍັງນຳໃຊ້ຫຼາຍສະກຸນເງິນ. ສະນັ້ນອັດຕາແລກປ່ຽນນີ້ຄ່ອນຂ້າງອ່ອນໄຫວ ແລະ ມີຜົນຫຼາຍຕໍ່ການສົ່ງຜ່ານທາງດ້ານລາຄາສິນຄ້າ. ແລະ ເຫັນວ່າຫຼາຍໆຄົນໃນສັງຄົມອາດຈະສົງໄສ ຕັ້ງຄຳຖາມນະວ່າ ໃນເມື່ອແຕ່ລະເທື່ອທີ່ທະນາຄານແຫ່ງ ສປປ ລາວ ໄດ້ແຈ້ງໄປເນາະວ່າອັດຕາເງິນເຟີ້ຫຼຸດລົງແລ້ວ ແຕ່ວ່າເປັນຫຍັງເວລາອັນນະ ພວກເຮົາໄປຕະຫຼາດ ຫຼືວ່າຊື້ເຄື່ອງຕະຫຼາດ ລາຄາສິນຄ້າໄປຫຍັງຍັງເພີ່ມຂຶ້ນເລື້ອຍໆ? ຄັນລາຄາສິນຄ້າຫຼຸດລົງໃນກອບດັ່ງກ່າວຫັ້ນ ດັດຊະນີເງິນເຟີ້ຫັ້ນ CPI ຊິຕິດລົບ. ໃນກອບທີ່ພວກເຮົາປະເຊີນເຫັນພາບຢູ່ປັດຈຸບັນນີ້ ໃນກະໂຕຂອງລາຄາຫັ້ນມັນຍັງຂະຫຍາຍໂຕຢູ່ ແຕ່ຂະຫຍາຍໂຕໃນລະດັບທີ່ຊ້າລົງ ຫຼືວ່າບາງລາຍການສິນຄ້າກໍອາດຈະຈຶ້ງ ແຕ່ວ່າບາງລາຍການສິນຄ້າກໍອາດຈະຕິດລົບ. ແລະ ເຫັນວ່າຫຼາຍໆຄົນໃນສັງຄົມອາດຈະສົງໄສ ຕັ້ງຄຳຖາມນະວ່າ ໃນເມື່ອແຕ່ລະເທື່ອທີ່ທະນາຄານແຫ່ງ ສປປ ລາວ ໄດ້ແຈ້ງໄປເນາະວ່າອັດຕາເງິນເຟີ້ຫຼຸດລົງແລ້ວ ແຕ່ວ່າເປັນຫຍັງເວລາອັນນະ ພວກເຮົາໄປຕະຫຼາດ ຫຼືວ່າຊື້ເຄື່ອງຕະຫຼາດ ລາຄາສິນຄ້າໄປຫຍັງຍັງເພີ່ມຂຶ້ນເລື້ອຍໆ? ທ່ານອະທິບາຍກັບຈຸດນີ້ ເນາະ. ປະເດັນນີ້ຕອບກັນບໍ່ເຄີຍຈົບຈັກເທື່ອ ເພາະວ່າບາງເທື່ອອາດຈະເປັນຄຳສັບທີ່ໃຊ້ເນາະ ເຈົ້າ ແລ້ວກະຕົວເລກດັດຊະນີທີ່ສົ່ງຜ່ານ. ຄຳວ່າອັດຕາເງິນເຟີ້ທີ່ຫຼຸດລົງເນາະ ທີ່ພວກເຮົາອັນຮັບຮູ້ນຳກັນຫັ້ນ ເຈົ້າ ສ່ວນໃຫຍ່ລະມັນແມ່ນອັດຕາການເພີ່ມຂອງດັດຊະນີອັນນະເງິນເຟີ້ ທີ່ເຮົາຄິດໄລ່ເງິນເຟີ້ຫັ້ນນະ ເຈົ້າ ມັນຫຼຸດລົງເນາະ ເຈົ້າ ແຕ່ບໍ່ໄດ້ໝາຍຄວາມວ່າລາຄາສິນຄ້າຫັ້ນນະຫຼຸດລົງ. ເຈົ້າ ເຈົ້າ. ແຕ່ຄັນລາຄາສິນຄ້າຫຼຸດລົງໃນກອບດັ່ງກ່າວຫັ້ນ ດັດຊະນີເງິນເຟີ້ຫັ້ນ CPI ຊິຕິດລົບ ເວລາຄິດໄລ່ອອກມາ. ເຈົ້າ ເຈົ້າ. ສະນັ້ນໃນກອບທີ່ພວກເຮົາປະເຊີນເຫັນພາບຢູ່ປັດຈຸບັນນີ້ ຄືຍົກຕົວຢ່າງອັນນະ ອັດຕາເງິນເຟີ້ເດືອນ 1 ເດືອນ 2 ຂອງພວກເຮົາທີ່ວ່າຂະຫຍາຍໂຕຢູ່ 5.1 ເປີເຊັນ ຫຼືວ່າ 6.2 ເປີເຊັນໃນເດືອນ 2 ນີ້ນະ ເຈົ້າ ຖືວ່າມັນເພີ່ມຂຶ້ນ ແຕ່ເພີ່ມຂຶ້ນໃນຈັງຫວະທີ່ຫຼຸດລົງ ເມື່ອສົມທຽບກັບໄລຍະທີ່ເຮົາຫຍຸ້ງຍາກກ່ອນໜ້ານີ້ ທີ່ວ່າສອງຕົວເລກທີ່ເພີ່ມຂຶ້ນສູງສຸດໃນລະຫວ່າງ 30 ຫາ 40 ເປີເຊັນຫັ້ນ. ເຈົ້າ ເຈົ້າ. ເນາະ ຖືວ່າຫຼຸດລົງ. ແຕ່ສະນັ້ນອັນນະ ໃນກະໂຕຂອງລາຄາຫັ້ນມັນຍັງຂະຫຍາຍໂຕຢູ່ ແຕ່ຂະຫຍາຍໂຕໃນລະດັບທີ່ຊ້າລົງ ຫຼືວ່າບາງລາຍການສິນຄ້າກໍອາດຈະຈຶ້ງ ແຕ່ວ່າບາງລາຍການສິນຄ້າກໍອາດຈະຕິດລົບ. ແຕ່ວ່າເວລາເຮົາໄລ່ໂດຍລວມມາໃສ່ weighted average ຢູ່ໃນກະຕ່າແລ້ວຫັ້ນ ຖືວ່າຍັງໃນຈັງຫວະທີ່ເພີ່ມຂຶ້ນ ແຕ່ເພີ່ມຂຶ້ນຊ້າລົງ. ເພີ່ມຂຶ້ນຊ້າລົງ. ເຈົ້າ ກໍຢາກຮຽນໃຫ້ກັບພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົາຮັບຊາບ ແລ້ວກໍເຂົ້າໃຈນຳກັນເນາະ. ສະນັ້ນມັນກໍຊິມີການປະສົມປະສານ ຊິມີອັນທີ່ເພີ່ມຂຶ້ນສູງແດ່ ມີເພີ່ມລະດັບກາງ ມີຈຶ້ງ ແລ້ວກໍມີຫຼຸດລົງ ແຕ່ເວລາໄລ່ໂດຍລວມແລ້ວ ມັນອາດຈະເພີ່ມຂຶ້ນ ແຕ່ເພີ່ມຂຶ້ນໜ້ອຍ. ກໍຫວັງວ່າທາງພໍ່ແມ່ປະຊາຊົນເຮົາກໍໜ້າຈະເຂົ້າໃຈກ່ຽວກັບໂຕນີ້ຂຶ້ນບໍ່ຫຼາຍກໍໜ້ອຍເນາະ. ແລະ ອີກໂຕໜຶ່ງ ຂ້າພະເຈົ້າຄິດວ່າທາງສັງຄົມກໍຍັງຢາກຕັ້ງຄຳຖາມ ຢາກໃຫ້ພວກເຮົາອະທິບາຍໃຫ້ມັນເຂົ້າໃຈເນາະ. ໂຕທີ່ຕິດພັນກັບອັດຕາເງິນເຟີ້ນີ້ ມີໂຕໜຶ່ງແມ່ນອັດຕາແລກປ່ຽນນະ. ອັນນັ້ນ ຂ້າພະເຈົ້າຄິດວ່າຫຼາຍຄົນສັງເກດເຫັນວ່າຕົວເລກເງິນເຟີ້ມັນຫຼຸດລົງເນາະ ຫຼຸດລົງມາ ແຕ່ເຮົາເຫັນທ້າຍປີຜ່ານມາມັນຫຼຸດລົງມາແລ້ວເນາະ ຈະນິ່ງແລ້ວ. ແຕ່ວ່າແຕ່ເປັນຫຍັງແຕ່ລະປ່ຽນວ່າຄ່າເງິນກີບຂອງເຮົານີ້ນະ ຫຍັງຄືວ່າເໜັງຕີງ ແລະ ອ່ອນຄ່າຢູ່ເລື້ອຍໆນະ. ສອງຢ່າງນີ້ມັນບໍ່ໄດ້ກ່ຽວຂ້ອງ ຫຼືມັນສຳພັນກັນຈັ່ງໃດເນາະທ່ານ? ລາຄາມັນເປັນຊີ້ແຫຼະ ມັນບໍ່ນິ່ງ. ເງິນເຟີ້ກໍແມ່ນລາຄາຂອງສິນຄ້າ ເຈົ້າ ເນາະ ອັດຕາແລກປ່ຽນກໍແມ່ນລາຄາຂອງຄ່າເງິນ. ເຈົ້າ. ຄັນເວົ້າໂດຍລາຄາແລ້ວ ມັນກຳນົດຈາກ demand ແລະ supply ເນາະ ຈາກຄວາມຕ້ອງການຂອງຕະຫຼາດ ແລະ ການດຸ່ນດ່ຽງຂອງອັນຕະຫຼາດຫັ້ນ. ເຈົ້າ. ສະນັ້ນເມື່ອໃດທີ່ວ່າມັນມີບາງອັນທີ່ສູງກວ່າ ຫຼື ຕ່ຳກວ່າ ລາຄາມັນກະຊິໄປອັນນະ ຜັນຜວນເນາະ ຂຶ້ນລົງຕາມຈັງຫວະເນາະ ຊິໜ້ອຍຊິຫຼາຍກໍຂຶ້ນກັບເບື້ອງໃດມັນຫຼາຍກວ່າ ເບື້ອງໃດມັນໜ້ອຍກວ່າ ເຈົ້າ ເນາະ. ຖ້າວ່າເບື້ອງຄວາມຕ້ອງການມັນສູງກວ່າເນາະ ສູງກວ່າເບື້ອງການສະໜອງ ແນ່ນອນນະ ຄວາມຜັນຜວນມັນກໍຊິໄປ ຄັນເບິ່ງອັດຕາແລກປ່ຽນກໍຊິແມ່ນອ່ອນຄ່າ ເຈົ້າ ເນາະ. ແຕ່ຖ້າຄັນເບື້ອງຂອງອັນເງິນເຟີ້ ອັນຕິດພັນກັບລາຄາສິນຄ້າ ກໍຊິແມ່ນລາຄາສິນຄ້າດັ່ງກ່າວນະ ກໍຊິສູງຂຶ້ນ ເຈົ້າ ນະ. ບາດນີ້ຄວາມສຳພັນລະຫວ່າງສອງຢ່າງນີ້ ສະເພາະໂດຍພື້ນຖານເສດຖະກິດເນາະ ມັນກໍຊິມີຄວາມສຳພັນໃນລະດັບທີ່ແຕກຕ່າງກັນ ເຈົ້າ ຂຶ້ນກັບສາຍກ່ຽວພັນຂອງປະເທດດັ່ງກ່າວຫັ້ນ ກັບທຸລະກຳລະຫວ່າງປະເທດ. ເຈົ້າ ເຈົ້າ. ບາດນີ້ພິເສດບ້ານເຮົານີ້ມັນພັດມີສອງຢ່າງເນາະ ໜຶ່ງ ຄັນວ່າທຸລະກຳລະຫວ່າງປະເທດນີ້ ເຮົານຳເຂົ້ານີ້ ໂດຍສະເພາະສິນຄ້າອຸປະໂພກບໍລິໂພກນີ້ ເຈົ້າ ຍັງກວມຢູ່ໃນກະຕ່າຂອງ CPI ກວມຫຼາຍກວ່າ 50 ກວ່າເປີເຊັນ. ຫຼາຍກວ່າເນາະ. ບາດນີ້ມາບວກກັບຈຸດພິເສດເຮົາອີກ ເຮົາຍັງນຳໃຊ້ຫຼາຍສະກຸນເງິນ ສະນັ້ນອັດຕາແລກປ່ຽນນີ້ຄ່ອນຂ້າງອ່ອນໄຫວ ແລະ ມີຜົນຫຼາຍຕໍ່ການສົ່ງຜ່ານທາງດ້ານລາຄາສິນຄ້າ. ເຈົ້າ ເຈົ້າ. ສະນັ້ນຄວາມຜັນຜວນຂຶ້ນລົງ ການອ່ອນໄຫວນີ້ ໃນກະໂຕຂອງການ adjust ລາຄານີ້ ມັນຊິເປັນການປັບປຸງເປັນແຕ່ລະເຟສຂອງການກະທົບ. ເຈົ້າ ເຈົ້າ. ເນາະ. ສະນັ້ນ ອັນເລື່ອງການເໜັງຕີງດັ່ງກ່າວນີ້ ຄືຂ້າພະເຈົ້າຍົກຂຶ້ນແຫຼະ ຂຶ້ນກັບ demand ແລະ supply ແລະ ນອກຈາກນັ້ນມັນກໍຊິມີປັດໄຈອື່ນເນາະ ທີ່ເຂົ້າມາກະທົບ. ເຈົ້າ. ບໍ່ວ່າຊິເປັນການ ເຂົາເອີ້ນວ່າເງິນເຟີ້ ຄວາມຄາດຫວັງທາງດ້ານເງິນເຟີ້ເນາະ. ເຈົ້າ. ພາສາອັງກິດເພິ່ນກໍເອີ້ນ expectation ຫັ້ນ ຫຼືວ່າຄວາມຄາດຫວັງທາງດ້ານອັດຕາແລກປ່ຽນກໍເຊັ່ນດຽວກັນ. ເຈົ້າ. ສະນັ້ນດັ່ງກ່າວນີ້ມັນກໍຊິມີຜົນເນາະ ເຂົ້າມາການກຳນົດລາຄາ ຍົກຕົວຢ່າງເນາະ ຄວາມເນີດຂອງມັນ ເວລາເຮົາຂຶ້ນລາຄາສິນຄ້ານີ້ ເຂົາຄາດວ່າຄ່າເງິນເຮົາອາດຈະອ່ອນຄ່າ. ເຈົ້າ. ການກຳນົດລາຄາໃນສິນຄ້ານຳເຂົ້າຫັ້ນນະ ເຂົາກຳນົດເຜື່ອໄວ້ລະ. ເຈົ້າ. ບາດນີ້ເວລາມັນຜັນຜວນອ່ອນຄ່າໃນລະຫວ່າງດັ່ງກ່າວຫັ້ນ ລາຄາສິນຄ້າອາດຈະບໍ່ໄດ້ປັບ. ເຈົ້າ. ເພາະວ່າເຂົາໄດ້ປັບເຜື່ອໄວ້ແລ້ວ. ອໍ ເຮົາຈຶ່ງເຫັນວ່າເປັນຫຍັງລາຄາມັນບໍ່ເໜັງຕີງ. ເຈົ້າ. ໃນຊ່ວງລະຫວ່າງກາງ ແຕ່ວ່າຄັນວ່າອ່ອນຄ່າແກ່ຍາວ ຫຼືວ່າຜັນຜວນແກ່ຍາວຫັ້ນ. ເຈົ້າ. ອັນນະ ໃນກອບຂອງການປັບ ສົມມຸດວ່າ 3 ເດືອນຂອງສິນຄ້າ ເວລາມັນຈາກລັອດເກົ່າໄປຫາລັອດໃໝ່ຫັ້ນເນາະ. ເຈົ້າ. ມັນກໍຈຶ່ງອັນນັ້ນປັບຂຶ້ນ. ໃນທາງກົງກັນຂ້າມ. ເຈົ້າ. ເມື່ອເງິນກີບແຂງຄ່າ ເປັນຫຍັງຄືບໍ່ປັບລົງຈັ່ງຊີ້? ເຈົ້າ. ມັນກໍເປັນລັກສະນະດຽວກັນ. ໂອ້ ໃນເມື່ອທີ່ເຂົາຄາດວ່າ ໂອ້ ມັນບໍ່ຮູ້ວ່າມັນຊິແຂງຄ່າໄປໄດ້ລະດັບໃດ. ເຈົ້າ. ຫຼືວ່າຊິເປັນຊົ່ວຄາວ ສະນັ້ນ ການເໜັງຕີງຂອງລາຄານີ້ ຊິອາດຈະຍັງຈຶ້ງ ຫຼືເບິ່ງໄວ້ກ່ອນ. ເຈົ້າ. ແຕ່ຖ້າວ່າການແຂງຄ່າຕໍ່ເນື່ອງ ສະນັ້ນ expectation ວ່າ ໂອ້ ເງິນຊິແຂງຄ່າ ໃນລັອດໜ້າ ລາຄາສິນຄ້າອາດຈະຖືກປັບລົງ. ແລະ ການປັບຂຶ້ນປັບລົງນີ້ ໃນແງ່ຂອງວິທະຍາທີ່ພວກເຮົາໄດ້ເຮັດການຄົ້ນຄວ້າ ອັນນະ ອ້າຍນ້ອງ ກໍບໍ່ທໍ່ກັນອີກເດ້. ເຈົ້າ. ຄັນອ່ອນຄ່ານີ້ ເໜັງໄວແທ້ໆ. ໂອ້ ລາຄານີ້ປັບຂຶ້ນຊິໄວກວ່າ ແລະກໍຫຼາຍກວ່າເນາະ. ຄັນຂຶ້ນ ໂອ້ 1% ຂອງອ່ອນຄ່ານີ້ ທີ່ວ່າຂຶ້ນນີ້ ອັນເງິນເຟີ້ຊິຖືກປັບ ລາຄາຖືກປັບ ອັນ 0.4 ກວ່າເປີເຊັນ ຕາມວິທະຍາເຮົາຄິດໄລ່. ເຈົ້າ ເຈົ້າ. ແຕ່ຖ້າມັນແຂງຄ່ານີ້ 1% ນີ້ ເພິ່ນປັບມີແຕ່ 0.0 ກວ່າເປີເຊັນ. ໂອ້ ສະນັ້ນ ປະຊາຊົນຊິເຫັນວ່າ ເຈົ້າ ເຈົ້າ. ມັນຄວາມອັນນີ້ ມັນກໍເປັນໂລຈິກຂອງການປ້ອງກັນຄວາມສ່ຽງ. ເຈົ້າ. ເນາະ ການ hedging ຂອງຄູ່ຄ້າທີ່ວ່າກົນໄກ ການເຮັດ swap ການເຮັດ forward ຢູ່ໃນຕະຫຼາດພວກເຮົານີ້ຍັງບໍ່ທັນມີ ບໍ່ທັນໄດ້ເຕີບໃຫຍ່. ເຈົ້າ ເຈົ້າ. ສະນັ້ນ ອັນຄູ່ຄ້າທີ່ວ່າເຮັດລະຫວ່າງປະເທດ ຊິດ້ວຍເປັນໃນລະບົບ ຫຼືວ່ານອກລະບົບ ທີ່ວ່າເປັນທຸລະກຳເນາະ ກໍຍັງເຮັດເປັນລັກສະນະສະປອດ. ສະນັ້ນທຸລະກຳເຂົາຊິເຜື່ອໄວ້ລັກສະນະແບບນັ້ນ. ເຈົ້າ ເຈົ້າ. ຄືວ່າທ່ານຫົວໜ້າກົມເພິ່ນກໍໃຫ້ ອັນນາ ຂໍ້ມູນທີ່ລະອຽດພໍສົມຄວນເນາະ. ຂ້າພະເຈົ້າຄິດວ່າເປັນຄຳທີ່ຄ່ອນຂ້າງເຂົ້າໃຈງ່າຍ ໃຫ້ປະຊາຊົນ ພໍ່ແມ່ປະຊາຊົນເຮົາສາມາດເຂົ້າໃຈກ່ຽວກັບບັນຫາຂອງເງິນເຟີ້ ອັດຕາແລກປ່ຽນຕົວນີ້ເນາະ. ຊຶ່ງຂ້າພະເຈົ້າຂໍອະນຸຍາດຖາມທ່ານຫົວໜ້າກົມຕື່ມອີກເນາະ ເປັນຫຍັງອັດຕາແລກປ່ຽນເນາະ ຈຶ່ງວ່າມີຜົນກະທົບແທ້ຕໍ່ລາຄາສິນຄ້າເນາະ? ຄືເຮົາບາງຄັ້ງເຮົາໄປຕະຫຼາດຫຍັງຕ່າງໆ ອັດຕາແລກປ່ຽນຫຍັງປັບ ກະທົບຕໍ່ລາຄາສິນຄ້າເລີຍເນາະ. ແລະ ຕົວຊີ້ວັດກ່ຽວພັນ ມັນກ່ຽວພັນກັນແນວໃດ ລາຄາສິນຄ້າກັບອັດຕາແລກປ່ຽນນີ້ເນາະ? ແລະ ມີປັດໄຈຫຍັງທີ່ເຮັດໃຫ້ເງິນເຟີ້ນີ້ນະ ບ້ານເຮົາມັນຍັງກຳລັງຍັງສູງ ຖ້າສຳພັນກັບອັດຕາແລກປ່ຽນນີ້ ອາຈານ? ຂໍອະນຸຍາດຖາມຕົວນີ້ຕື່ມ. ກໍຄືເລື່ອງດັ່ງກ່າວໄດ້ຍົກຂຶ້ນແຫຼະເນາະ ວ່າຄວາມສຳຄັນນັ້ນເປັນຄືດັ່ງກ່າວ ໜຶ່ງ ກໍຕິດພັນກັບສັດສ່ວນໂຄງສ້າງການນຳເຂົ້າເນາະ ທີ່ວ່າເຮົາຍັງນຳເຂົ້າກວມອັດຕາສ່ວນສູງຢູ່ເນາະ. ອັນທີສອງກໍແມ່ນການນຳໃຊ້ຫຼາຍສະກຸນເງິນເນາະ. ອັນທີສາມກໍແມ່ນກົນໄກຂອງການປ້ອງກັນຄວາມສ່ຽງເນາະ ຢູ່ໃນລະບົບຫັ້ນຍັງບໍ່ທັນມີເນາະ ໄດ້ເຮັດໃຫ້ການຄາດຫວັງເນາະ ຄາດການຂອງສັງຄົມຫັ້ນ ອາດຈະໄປຫຼາຍກວ່າທີ່ຄາດ ເພື່ອເຂົາປົກປ້ອງເນາະ ປ້ອງກັນຄວາມສ່ຽງຂອງເຂົາໄວ້ເນາະ. ອັນນັ້ນແມ່ນຈຶ່ງວ່າມັນສົ່ງຜ່ານເຮັດໃຫ້ການເໜັງຕີງຂອງຄ່າເງິນຂອງພວກເຮົານີ້ໄປກະທົບຕໍ່ລະດັບລາຄາສິນຄ້າ ແລະ ກະທົບກັບເງິນເຟີ້. ເຈົ້າ ກັນໄດ້ຍົກຂຶ້ນບາງໜຶ່ງນີ້ຫັ້ນ. ດັດຊະນີເງິນກີບ ຫຼືວ່າກີບອິນເດັກຂອງເຮົາແມ່ນຫຍັງກັນແທ້ ມັນແຕກຕ່າງກັນຈັ່ງໃດກັບອັດຕາແລກປ່ຽນທົ່ວໄປ? ຄັນເຮົານຶກພາບງ່າຍໆ ສົມທຽບລະຫວ່າງດັດຊະນີເງິນກີບກັບດັດຊະນີລາຄາສິນຄ້າເນາະ ກົນໄກດຽວກັນ. ລາຄາສິນຄ້າແຕ່ລະປະເພດ ລາຄາເຂົ້າ ລາຄາຊີ້ນ ລາຄາປາ ສົມທຽບກໍຄືກັນກັບອັດຕາແລກປ່ຽນ ກີບທຽບໂດລາ ກີບທຽບບາດ ກີບທຽບເອີໂຣ. ການຄຸ້ມຄອງເງິນຕາຕ່າງປະເທດນີ້ເນາະ ແມ່ນທີ່ເຮົາໄດ້ຫັນຈາກຮ້ານແລກປ່ຽນໄປຫາຕະຫຼາດເງິນຕາຕ່າງປະເທດຫັ້ນ ທ່ານຄິດວ່າມັນຈະມີບົດບາດແນວໃດຕໍ່ການແລກປ່ຽນເງິນຕາຕ່າງປະເທດຢູ່ບ້ານເຮົາ? ການຄຸ້ມຄອງອັດຕາແລກປ່ຽນນີ້ ມັນສັບສົນຫຼາຍ ບັນດາຮ້ານແລກປ່ຽນເນາະ ເພາະວ່າຫຍັງ ສາຍກ່ຽວພັນທີ່ໄປສົ່ງຜ່ານຫັ້ນ ລະບອບການລາຍງານ ລະບອບບັດສອກບັນຊີທີ່ຕິດພັນນັ້ນ ມັນບໍ່ຮູ້ ການລາຍງານກໍເປັນລັກສະນະສົ່ງເຈ້ຍສົ່ງສໍ ມັນຕ່າງກັບລະບົບທະນາຄານຂອງພວກເຮົາ ຊິສົ່ງຜ່ານລະບົບເທັກໂນໂລຢີເນາະ ທີ່ເຮົາມີສາຍລິ້ງທີ່ເຮົາສ້າງລະບົບໃຫ້ກັບທະນາຄານທຸລະກິດລາຍງານ. ສະນັ້ນຄວາມໂປ່ງໃສຊັດເຈນ ມັນຊິເຫັນພາບໄດ້ດີກວ່າ.